ທັກທາຍສະບາຍດີ FC ທຸກໆຄົນ ບໍ່ວ່າຢູ່ໃນປະເທດ ແລະ ຕ່າງປະເທດນະ. ຂໍຂອບມົກຂອບໃຈທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວແຫຼ້ເຮັດຄລິບຕໍ່ໆໄປນະທຸກຄົນ. ກ່ອນອື່ນກະ ຫຼັງຈາກກິນເຂົ້າກິນນ້ຳກະ ບ່າວແຫຼ້ກະຊິອອກໄປຫາລັດນະ ສອງ ທີ່ວ່າຂຶ້ນມາກັບບ່າວຮຽງບ່າວເຄນນະ. ເຮົາກະຊິໄປຫານັກ ຍັງຊິເຂົ້າມາຫຼືບໍ່ ເພາະວ່າຝົນຕອນນີ້ກະເລີ່ມຕົກລົງມາອີກນະ. ບ່າວແຫຼ້ຍັງບໍ່ຮູ້ວ່າຊິໄດ້ນັ່ງດົນສ່ຳໃດນະທຸກຄົນ. ໄປນຳກັນ. ຕອນນີ້ກະບ່າວແຫຼ້ມາຮອດເປັນບົກເປັນທີ່ຮຽບຮ້ອຍນະ. ບ່າວແຫຼ້ກະຊິຂຶ້ນໄປຜູກເປຢູ່ເທິງນະ ພຸ້ນແຫຼະ ຕົ້ນໄມ້ຕົ້ນ ເພາະວ່າຕອນມັນກະຄ່ຳ ບ່າວແຫຼ້ຊິພາວຂຶ້ນນະທຸກຄົນ ເພາະວ່າຊິຕ້ອງທ່ຽວຂຶ້ນທ່ຽວລົງສອງຮອບນະທຸກຄົນ. ໄປ ລຸ້ນກັນວ່າຊິໄດ້ ໝູຊິເຂົ້າຜູກເປເປັນທີ່ຮຽບຮ້ອຍນະທຸກຄົນ. ຄືນັ່ງເປສູງຢູ່ພໍສົມຄວນທຸກຄົນ ຈາກພື້ນຂຶ້ນມາປະມານ 10 ກວ່າແມັດນະທຸກຄົນ. ຂຶ້ນມາຢູ່ຖືວ່າສູງມື້ນີ້ ເພາະວ່າກົກໄມ້ມັນບໍ່ຄ່ອຍມີຜູກນະທຸກຄົນ. ໄປລຸ້ນກັນວ່າຈັ່ງໃດເນາະ. ວ່ານາຍພານມາບໍ່ໄດ້ພໍ 3 ນາທີ ຂຶ້ນກົກໄມ້ ພໍດີມັນກະແລ່ນມານະ. ມັນອ້ອມຂ້າງນອກເບື້ອງໜ້າກະໄປເລີຍນະທຸກຄົນ. ຖ້າລຸ້ນເບິ່ງຈຸໃໝ່ນະທຸກຄົນ ຖືວ່າໝູຖອກໂຕນີ້ຫັ້ນ ມັນບໍ່ເຂົ້າກົກໄມ້ ໄປຕົ້ນອື່ນນະທຸກຄົນ. ລຸ້ນກັນຕົ້ນນີ້ກະພານແຫຼ້ຢູ່ບໍ່ໄດ້ນະ ເພາະວ່າຝົນມາໄລ່ແລ້ວທຸກຄົນ ຟ້າຮ້ອງບຶມບຳບຶມບຳ. ເມືອກ່ອນ ຢູ່ບໍ່ໄດ້ທຸກຄົນ ເພາະວ່າໝູເຂົ້າມາອີກຮອບທີສອງກະ ຄືຄົນອື່ນເພິ່ນທັບ ຈັກເພິ່ນຍິງຫຍັງທາງພຸ້ນນະ ເທິງໝາຫອນໝາເຫົ່າກະພໍດີແຕກໄປເບິດ. ໝູມາສອງຮອບນະ ຕັ້ງແຕ່ນາຍພານຂຶ້ນມາປະມານ 2 ຊົ່ວໂມງນະ. ຕອນນີ້ກະຊິປົບຝົນກ່ອນທຸກຄົນ ບໍ່ໄດ້ຫຍັງດອກມື້ນີ້. ໄປ ເມືອກ່ອນທຸກຄົນ ມາຫາຢູ່ຖຽງນ້ອຍກ່ອນ ຈັ່ງຊິໜາວ ບໍ່ມີອັນນັ້ນ ກັບໄຟກັບປາຢູ່ຖຽງບໍ່ໄດ້ເອົາມານຳຢູ່ທຸກຄົນ. ສອງມາກະຢ້ານກົກໄມ້ກົກຕອກນະທຸກຄົນ ຢ້ານຢູ່ງ່າໄມ້ງ່າຫຍັງມັນຫັກນະທຸກຄົນ. ເອົາ ບໍ່ແລຄອມ ເຂັ້ມບໍ່? ແຕ່ສຳລັບເຮົາ ອາຫານແລງທຸກຄົນ ຫຼັງຈາກມາແຕ່ໄປເຝົ້າໝາກບົກນະ ໝູເຂົ້າແຕ່ບໍ່ໄດ້ຍິງ ເຂົາໄລ່ອອກເລີຍ ມາກິນໜັງໝູເກົ່ານະທຸກຄົນ. ນີ້ ພານມອງທາປາແດກໄວ້ ກິນເຂົ້າແລງນຳບ່າວແຫຼ້ເດີ. ຕັດເດີ ຖືກຊ່ວງມັນຈັກນອນຫັ້ນ ກໍຫຼຸດໝົດ ຕັດກິນ ປວດເບິດກະເມົາຕາ. ມາ FC ວ່າຢູ່ໃນປະເທດຫຼືຕ່າງປະເທດນະ ມາກິນເຂົ້ານຳບ່າວແຫຼ້ຍາມແລງ ກິນໜັງໝູ ທາປາແດກ. ເຈົ້າບໍ່ທັນອາບບໍ່? ອາບແລ້ວ ເຮົາອາບແລ້ວເນາະ. ອັນນັ້ນເຈົ້າຂ້ອຍຈະລຸກຂຶ້ນມາແລ້ວ ໝໍນີ້ມັນບໍ່ປຽກ ຄິດວ່າຈະໄປລັດຕົ້ນນັ້ນຕົ້ນນີ້ ເວລາຈະລຸກຂຶ້ນມາ ຂ້ອຍຈະໄປອາບນ້ຳນະ ຢາກມານັ່ງເລ່ນ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກະ ວ່າຊິໄປນັ່ງຫ້າງຄືນທີສອງ ຫຼືວ່າໄປໄດ້ຕານະ ໄປບໍ່ໄດ້ ເພາະຝົນຕົກແຮງທຸກຄົນ ຕົກແຕ່ຫົວຄ່ຳຈົນທ່ຽງຄືນ ຍັງບໍ່ທັນໄດ້ເຊົານະທຸກຄົນ. ນ້ຳ ເຮົາກໍຊິໄດ້ນອນພັກຜ່ອນນະທຸກຄົນ ເພາະວ່າຝົນຕົກໄປບໍ່ໄດ້. ນະທຸກຄົນ ຕອນນີ້ກະຖືກທີ່ບ່າວແຫຼ້ເປັນຄົນເຝົ້າ ເຝົ້າຮ້ານນ້ອຍນະທຸກຄົນ ມາຈູໄຟ ມາປ່ຽນເວນກັນ ວ່າຕອນຫົວຄ່ຳຖືກທີມງານນະ ຕອນເດິກຖືກບ່າວແຫຼ້ເປັນຄົນເບິ່ງນະ ເພາະວ່າກັນໄວ້ນະ ຢ້ານວ່າມັນບູດມັນເນົ່າເນາະ ຢ້ານມັນບໍ່ແຫ້ງ ໄຟບໍ່ພໍ ຢ້ານມັນເນົ່າຄືຮອບກ່ອນນະທຸກຄົນ. ຮອບນີ້ກໍເລີຍມາປ່ຽນກັນດັງໄຟ ຍ່າງຂອງແຫ້ງ. ນີ້ຄືຊີ້ນໝິ່ນກະຮອກ ແລ້ວກະຊີ້ນໝູນະທຸກຄົນ. ແຕ່ຝົນນີ້ກໍຕົກເບິດຄືນນະທຸກຄົນ ປານນີ້ຍັງບໍ່ທັນລະເຊົາຢູ່ ແຕ່ຄ່ຳມານີ້ກໍເຊົາຝົນ. ທີມງານກໍເລີຍບໍ່ມີໃຜໄດ້ໄປໄຕ່ຕານນະ ສ່ວນນາຍພານເອງກໍຍັງບໍ່ໄດ້ໄປນະທຸກຄົນ. ທຸກຄົນ ຕອນນີ້ກໍມັນກໍເລີ່ມແຫ້ງແດ່ນະທຸກຄົນ ກໍຄືເອົາໃບໄມ້ໃບຕອກປົກໄວ້ ເພື່ອບໍ່ໃຫ້ແບບວ່າຄວັນມັນຂຶ້ນເລີຍປານໃດນະທຸກຄົນ. ເອົາໃບໄມ້ປົກໄວ້ ຄວັນກໍເລີ່ມແຫ້ງໝົດແລ້ວນະທຸກຄົນ. ຊຸມແຫ້ງເຮົາກໍຊິເອົາກອງໄວ້ເທິງນັ້ນແຫຼະທຸກຄົນ. ອນນີ້ກະບ່າວແຫຼເຖົ້າມາຮອດເວລາປະມານຕີ 4 ນະທຸກຄົນ. ຕອນນີ້ເວລາຕີ 4 ບ່າວແຫຼທີ່ວ່ານັ່ງຄຸມໄຟໃຫ້ຊ່ວງຄ່ອນແຈ້ງນະ ຕັ້ງແຕ່ຕີ 1 ມາຫາຕີ 4 ນະທຸກຄົນ. ເຮັດຄຸມໄຟໄວ້ເລີຍນະ ເພາະວ່າຍັງບໍ່ທັນໄດ້ເຊົາຕົກນະ. ມື້ນີ້ກໍຫາກິນໄດ້ຫຼືບໍ່ ມາລຸ້ນກັນຕອນເຊົ້າພຸ້ນແຫຼະທຸກຄົນ. ອັບເດດສະຖານະການຕອນເຊົ້າ ຂຶ້ນມາຫຼາຍ ຖ້ວມຮອດພຸ້ນ ຕົກຕັ້ງແຕ່ 5 ໂມງແລງ ຕອນນີ້ 6 ໂມງເຊົ້າ ຍັງບໍ່ທັນລະເຊົານະທຸກຄົນ. ນ້ຳນີ້ ຝົນຍັງຕົກຈາກໆຢູ່. ໂອ້ ໂພດອີ່ຫຼີຝົນນີ້ທຸກຄົນເອີຍ ຂຶ້ນມາສອງຮອບແລ້ວຝົນຕົກນີ້. ມື້ນີ້ກໍໄປຫາກິນຫາຢາກບໍ່ໄດ້ທຸກຄົນເອີຍ ຈະໄດ້ນັ່ງເຝົ້າແຕ່ກອງໄຟຢູ່ຖຽງ. ສ່ວນພັນພູເພິ່ນກໍຕື່ນມາປ່ຽນບ່າວແຫຼ ເພິ່ນໜຶ້ງເຂົ້າຊ່ວງວານ ໄປຫາຟືນມາໄວ້ໝາກຫຼາຍ ມັນນະກອງໄວ້ໃນນີ້. ບ່າວແຫຼເອົາມາດັງມື້ຄືນນີ້ຈົນບໍ່ເຫຼືອພໍໂດນເລີຍ ຝົນເບິດ. ວານຝົນຕົກແຮງ ຍັງບໍ່ທັນໄດ້ໄປຫານະທຸກຄົນ. ວ່າດັງໃນນີ້ກໍເບິດນັ້ນ ໃກ້ຊິເບິດໃນໄຟ ວ່າເອົາມາຍ່າງຊີ້ນມື້ຄືນນີ້ນະ. ຝົນນີ້ກໍຕົກແຮງ ເຮົາກໍຖ້າຝົນເດືອນຈັກໜ້ອຍ ຢາກໄປຫາເພີ່ມນະທຸກຄົນ ໄປຫາຟືນມາດັງພໍໄດ້ຜິງ. ວ່າໄປຫາກິນນີ້ຮ້ອຍທັງຮ້ອຍ ຄືວ່າມື້ນີ້ໄປບໍ່ໄດ້. ສ່ວນນ້ຳນີ້ກໍມາແຮງ ກໍກິນນ້ຳຫ້ວຍບໍ່ໄດ້ນະ ໃຄແຕ່ວ່າມີຖັງສີທຸກຄົນ ເຮົາໂຕ່ງນ້ຳກິນເອົາໄດ້ພຸ້ນ ເປັນຖັງພຸ້ນໃດ໋ ນ້ຳກິນ ເພາະວ່າໂຕ່ງຊ່ວງກ່ອນຊິແຈ້ງນະທຸກຄົນ. ກໍຊິເອົານ້ຳຂຶ້ນມາໄວ້ຢູ່ ຢ້ານວ່ານ້ຳຫ້ວຍຖືຖັງສີໄປນະທຸກຄົນ. ຕອນ 7 ໂມງເຊົ້ານະທຸກຄົນ ນ້ຳ ໂອ້ ຖ້ວມໝົດເລີຍ ຊິຂຶ້ນມາຈິງໄຟບ່າວແຫຼແລ້ວພຸ້ນ. ຝົນຕົກໄປໃສບໍ່ໄດ້ ກະທີມງານເຮົາກະພຸ້ນລະ ຕຸງຕູ້ຕຸງເຕງພຸ້ນ ສ່ວນພັນເຄນກະຫຼັບຢູ່ອູ່ແລ້ວທຸກຄົນເອີຍ. ພຸ້ນ ທາງພັນມອງພັນທອງກະຢູ່ ພັນຮຽງກະຢູ່ພຸ້ນລະ ສ່ວນພັນເອງກະຊິຢູ່ອູ່ຄືກັນລະທຸກຄົນເອີຍ. ເພາະຝົນນີ້ຍັງຕົກບໍ່ທັນລະເຊົາ ຕອນນີ້ກະ 10 ໂມງເຊົ້າແລ້ວທຸກຄົນ ໄປໃສບໍ່ໄດ້ ຫາກິນບໍ່ໄດ້ແລ້ວມື້ນີ້ ມີແຕ່ນ້ຳ ແຕ່ວ່ານ້ຳນີ້ລົງແດ່ເດ້ທຸກຄົນ ນີ້ ນ້ຳໃນຖຽງນີ້ລົງຫຼາຍເຕີບໄປໄດ໋ ວານໄດ້ປະມານເມັດໜຶ່ງແລ້ວມັນລົງໄປ. ເອັຟຊີທຸກຄົນ ກິນເຂົ້ານຳບ່າວແຫຼ ກິນຕົ້ມກະດູກໝູນະ ໄປໃສບໍ່ໄດ້ ຝົນຕົກ. ຢາກກິນເຂົ້າກິນນ້ຳແລ້ວກະໄປໃສບໍ່ໄດ້ ກະຊິນັ່ງຢູ່ອູ່ນອນຢູ່ອູ່ຄືເກົ່າແຫຼະທຸກຄົນເດີ ເພາະຝົນກະຍັງບໍ່ທັນລະເຊົາ. ຢາກທີ່ວ່າແຂ່ງຝົນໄປເກັບໝາກຫອຍຫອມກັບພັນເຄນ ແລ້ວກະພັນພູພຸ້ນນະທຸກຄົນ ກະໄດ້ມາຢູ່ຈັກໜ່ອຍ ຄັນວ່າຊິເກັບລົງມາບ້ານນະທຸກຄົນ. ນີ້ນະທຸກຄົນ ປະມານນະທຸກຄົນ. ຕອນນີ້ກະພັນພູເພິ່ນນັບໝາກຫອຍນະ ເພາະວ່າຊິນັບລວມເລີຍນະທຸກຄົນ. 200 ຕອນນີ້ໄດ້ 200 ນະທຸກຄົນ ກະຍັງເຫຼືອອີກ ເພິ່ນຊິນັບຕໍ່. 300 310 315 320 325 330 335 340 345 6 7 8. ພານເພິ່ນນັບແລ້ວ ໝາກຫອຍກະໄດ້ຢູ່ 353 ນະ ລວມແລ້ວທຸກຄົນ ສາມຄົນເກັບມານີ້ ມາແຕ່ເກັບຫອຍນີ້ກະມາອົບກິນແລງນະທຸກຄົນ. ແຈ້ງເນາະ. ແມ່ນ. ນີ້ມັນຈະຖືກນ້ຳນີ້ແມ່ນບໍ່? ໂອ້ ເຂົາກິນບໍ່ຫຼອດເນາະ. ບໍ່ ຍັງ ມັນຈະຖືກນ້ຳມັນກໍຟອງ. ຫອຍກັບປີ້ງກະດູກໝູນະທຸກຄົນ. ນີ້ອາຫານແລງເຮົາມື້ນີ້. ເທິງຊີ້ນເທິງກະດູກນຳກັນນີ້. ເຂົ້ານຳບ່າວແຫຼເດີທຸກຄົນ. ອັນນັ້ນວະ ກິນ ເຮັດແຈ່ວບັກນາວ. ອົບຫອຍ ແຈ່ວບັກນາວບໍ່? ອົບຫອຍໃສ່ອັນກັບກະດູກໝູເດີທຸກຄົນ. ເຮັດໄດ້ບໍ່? ມາ ມາ ເອົາເບິ່ງຄັບ ເອົາໄປຄັບ ຍັບເອົາກັນນະ. ໂອ້ຍ ຢາກຍາຍຈັກໜ່ອຍວະ ມັນໄວໂພດ. ໂອ້ຍ ຄັກເດີຫອຍ ຂີ່ນຳບໍ່ທັນເນາະ. ໂດຍສະເພາະຫອຍບັນດາ. ຫຼັງຈາກກິນເຂົ້າກິນນ້ຳແລ້ວກະ ຕອນນີ້ພານແຫຼກັບພານທອງຊິໄປຫາໄຕ່ຕານະທຸກຄົນ. ໄປລຸ້ນນຳກັນວ່າຄືນນີ້ຊິໝານຫຼືບໍ່ໝານ. ທີ່ເຮົາຍ່າງມາກະດົນເຕີບແລ້ວນະ ພໍ້ໝູພໍ້ໃໝ່ໆທຸກຄົນ. ແຕ່ວ່າຕອນນີ້ກະຝົນຕົກນະ ອອກມາກັບພານທອງ ຊິພາກັນກັບເມືອຖຽງນານ້ອຍເຮົາ ເພາະວ່າພານທອງເພິ່ນບໍ່ມີເສື້ອກັນຝົນນະທຸກຄົນ ປຽກ ຝົນກະຕົກແຮງພໍສົມຄວນນະທຸກຄົນ. ເຮົາກັບມາຮອດແຄມ ຮອດຖຽງນ້ອຍນະ ກະຄືພານເຜິ້ງ ພານພູ ແລ້ວກະພານມອງ ເພິ່ນໄປເອົາລູກຕໍ່ມານະທຸກຄົນ. ໄດ້ຫຼາຍເຕີບເດ້ລູກຕໍ່ເພິ່ນກະ ຍາມແລງນີ້ກະຊິໄດ້ກິນລູກຕໍ່ນຳເພິ່ນນີ້ແຫຼະທຸກຄົນ. ໂອ້ ຫຼາຍຂະໜາດລູກຕໍ່ເພິ່ນໄດ້ມາທຸກຄົນ. ເອົາທຸກຄົນ ຊີມລູກຕໍ່ ພານເຜິ້ງກັບພານມອງ ພານພູໄປເອົາມາ ລູກຕໍ່ຄຸ້ມນະທຸກຄົນ ໃນປີນີ້ຮອບແລກ. ຖ້າວ່າມັນຖືກສອງໂຕ. ກິນເຂົ້າຕອນດຶກ ຫາກິນເຮົານີ້ໄດ້ມາແຕ່ໃດກິນຕອນນັ້ນ. ລູກຕໍ່ນີ້ເດີ FC ເດີ. ແມ່ນບໍ່ເວີຍ ເຂົາວ່າກິນຂີ້ມັນເບື່ອເຂົາ. ມັນຊິເບື່ອນີ້ ມັນຊິເບື່ອຊິເມົານີ້ນະ. ໂອ້ ໂຕກິນແຮງກະແຮງເວີຍ ແຮງອີ່ຫຼີ. ກໍຖືກ ກໍຖືກເລີຍ. ແລ້ວບໍ່? ສຳພານປາ. ຄືຈັ່ງວ່ານ້ຳຕົ້ມກິນ ຢາລະສັກທຸກມື້ ຍາກຈັກມັນມາຈັ່ງໃດວະ ນີ້ຕາຍ ໄປແລ້ວກໍ ແຮະ ນຳໄປຢູ່ແນວກິນຄືຢູ່ທີ່ແດງ. ກະຄືວ່າຝົນກະຕົກເລີຍນະທຸກຄົນ ກະຄືວ່າໃນການຂຶ້ນພູລອມນີ້ກະຖືວ່າຝົນນີ້ຕົກໜັກສົມຄວນນະ ສາມມື້ສອງຄືນນະທຸກຄົນ ຝົນຕົກຍັງບໍ່ທັນລະຢຸດນະ. ຖືວ່າລອບນີ້ລຳບາກແຮງເນາະທຸກຄົນ ໃນການຫາກິນຫາຢາກ ໄປມາກະລຳບາກນະທຸກຄົນ. ຕອນນີ້ເຮົາກະເມືອຈາກເກັບຫອຍຕອນເຊົ້າ ຫຼັງຈາກຝົນຕອນມັນກະເອື້ອນແດ່ຈັກໜ່ອຍນະ. ໂອ້ ນາຍພານເຮົາກະເລີ່ມຍ່າງ ເມືອແລ້ວເຮົາກະຊິແບ່ງສັນປັນສ່ວນໝາກກະຫອຍນະທຸກຄົນ ແລ້ວກະສ່ວນຂອງກິນຂອງແຫ້ງກະຊິພາກັນເມືອບ້ານນະມື້ນີ້ ເພາະວ່າມັນ ພຸ້ນ ສ່ວນພານເຄນເພິ່ນກະນີ້ປະມານ 2 ໂລຂອງພານເປົານີ້. ເບິ່ງລະດັບສີ່ ໂອ້ 3 ຫາ 4 ໂລເດ້. 3 ຫາ 4 ໂລເພິ່ນວ່າ. ຍັງອີກຂອງມື້ວານນີ້ກະ 4 ໂລ ເປັນ 7 ໂລເນາະ. 8 ໂລວ່າຊະ. ແມ່ນໆ ປະມານ ສາມຄົນນີ້ປະມານ 8 ໂລນະ. ນີ້ຄືວັນທີສອງນະ ທີ່ໄປເກັບຫອຍຍາມເຊົ້າ ກ່ອນຊິລົງບ້ານ. 15 20 70 ອະໄລ 70 30 35 ໄປຕໍ່ກັນເນາະ 520 21 ໜ່ວຍ 22 ໜ່ວຍ. ລວມສອງມື້ ໃນສາມຄົນນະທຸກຄົນ. ໂອ້ຍ ກໍໄປເອົາແຕ່ໃນຈ່າຍດຽວ ວ່າເລີຍກໍໄປເອົາຫັ້ນ. ທຸກຄົນ ກິນເຂົ້ານຳພານແຫຼະ ມື້ນີ້ກະກິນລາບກະຮອກກ່ອນລົງບ້ານນະ ລາບກະຮອກແຫ້ງເຮົາ. ໂອ້ຍ ຂ້ອຍຮູ້ແລ້ວນະ ຢ່າຊິເວົ້າ ແນ່ ຢ່າມາ ຄັນບໍ່ຢາກປານໃດ ເຮົາຄັນວ່ານີ້ ວ່າໄປຈອບໝູ ເຫັນໝູໃນອັນນັ້ນ ເອົາລູກອອກແລ້ວບໍ່? ແລ້ວລູກຍັງຫຼິ້ນ ແຕ່ກະດູກໝູກະດູກນີ້ມັນຊິເອົາໃສ່ກັນເລີຍ ວ່າຍິງໝູນະເອີຍ ບໍ່ຄ່ອຍມີ ກະດູກໝູ ນີ້ຕອກຫຍັງ? ອັນນີ້ຕອກ ຜູ້ ຕອກຫຍັງ? ຕົວຫອກເຕັງກະດູກຫັ້ນແຫຼະ. ໂອ້ຍ ປ້າໄປຍິງໝູກະບອກ ຍິງໝູແຕ່ໃນລູກອັດ ລູກອັດບໍ່? ໂອ້ ລູກອັດມາແຕ່ໃສລະນີ້? ປິດກ້ອງບໍ່ໄດ້ເຮັດຫຍັງ ລົງ. ໂອ້ ໄດ້ຄົນລະບໍ່ກິນເນາະ ປະມານໂລປາຍ. ແມ່ນແຫຼະ ຜູ້ທີ່ບໍ່ໄດ້ກິນກະຢາກ ເປັນຄືພັນໝອງເນາະ. ໂອ້ຍ ໃຫ້ພັນໝອງ 50 ໜ່ວຍເນາະ. ບໍ່ ແລ້ວແຕ່ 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 ແລ້ວແຕ່. ຈະເວົ້າວ່ານີ້ ບໍ່ເອົາດອກ ໃຫ້ພັນຮຽງຫັ້ນ ຖ້າວ່າຊິໃຫ້ຕົວນີ້ ໃຫ້ພັນຮຽງເນາະ. ນາ ຊິໃຫ້ຂ້ອຍຫຍັງ ຂ້ອຍກໍໄດ້ບັກຫຼາຍ. ໃຫ້ຫຍັງເພິ່ນ ເກັບຫຍັງບໍ່ໄປເກັບ. ກະເພິ່ນແບ່ງແລ້ວຮຽບຮ້ອຍແລ້ວທຸກຄົນ ໝາກກະຫອຍເປັນສາມກອງຮຽບຮ້ອຍແລ້ວທຸກຄົນ. ຕອນນີ້ກໍນາຍພານຊິເອົາກ່ອນນະບາດ. ນີ້ກໍທາງນີ້ກໍເພິ່ນກໍແບ່ງແລ້ວຄືກັນນະນີ້. ຮະ ຊິເອົາຄືກັນນະນີ້ ມາ. ໂອ້ ຕິດດ້ວຍ. ເອົາແລ້ວເດີ ພານກໍຊິເອົານະບາດ ນີ້. ຫຼັງຈາກທີ່ແບ່ງກັນແລ້ວກໍຊິຕຽມເຄື່ອງຕຽມຂອງອອກເມືອບ້ານນະທຸກຄົນ ເດີນທາງກັບບ້ານມື້ນີ້. ມາທຸກຄົນກິນເຂົ້ານຳບ່າວແຫຼ້ ກຳລັງມາຮອດຖຽງແມ່ບ່າວແຫຼ້ນະທຸກຄົນ. ກໍຊິເພິ່ນຕົ້ມມາມ່າໃຫ້ເຕັມຖ້ວຍນະທຸກຄົນ ມາມ່າ. ໂອ້ ຄືສັ່ນແຮງ ຂອງຫວານເດີ FC ທຸກຄົນກິນເຂົ້ານຳບ່າວແຫຼ້ເດີ. ເຂົ້າແລງລົງມາແຕ່ພູ ຝົນຕົກຟ້າລົງແຮງ. ສ່ວນນີ້ກໍຊິເປັນຂອງຫວານ ຫວານໝາກແຕງນະທຸກຄົນ. ກິນມາມ່າກັບຂອງຫວານນຳບ່າວແຫຼ້ ຕອນແລງນະ ມາຮອດກໍຄ່ຳ ປະມານ 7 ໂມງກາງຄືນນະ ຮອດພີ້. ວ່າເວລາທາງມາບ່າວແຫຼ້ບໍ່ໄດ້ຖ່າຍ ຍ້ອນວ່າໂທລະສັບບ່າວແຫຼ້ມັນຖ່າຍບໍ່ໄດ້ເນາະ ນ້ຳກໍຫຼາຍ ລຳບາກຫຼາຍ ເລີຍຟ້າວມາຮອດພີ້ຈັ່ງໄດ້ຖ່າຍເນາະ. ເດີ ມາເດີທຸກຄົນ ຂອງຫວານ ແມ່ເພິ່ນເຮັດຂອງຫວານ ຫວານໝາກແຕງໃສ່ຕູ້ໄວ້ເຢັນໆນະທຸກຄົນ. ສ່ວນນີ້ກໍຕົ້ມມາມ່າ ເພິ່ນຕົ້ມໃຫ້ສອງຊອງ. ທຸກຄົນທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວແຫຼ້. ສຸດທ້າຍນີ້ກໍຄື ກາບຄຳວ່າທັກທາຍສະບາຍດີທຸກໆຄົນນະ.